ແລ້ວຕອນນີ້ພີ່ນ້ອງ ກິນຫົວອາຫານຫຼາຍຕຸ້ຍພີ່ນ້ອງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກໆຄົນເລີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນຊິມາອັບເດດການລ້ຽງກົບຂອງບ່າວຄອນເນາະ ເພາະວ່າຊຸດກ່ອນແມ່ນຕາຍໄປໝົດແລ້ວພີ່ນ້ອງ. ບ່າວຄອນຊິມາອັບເດດກົບຂອງບ່າວຄອນທີ່ວ່າຍັງເຫຼືອເນາະ ຍັງບໍ່ໄດ້ຕາຍເນາະ. ບ່າວຄອນສັ່ງມາປະມານ 100 ບໍ່ແມ່ນເນາະ ປະມານ 390 ພີ່ນ້ອງ ແຕ່ວ່າຕາຍໝົດແລ້ວພີ່ນ້ອງເອີຍ ຍັງເຫຼືອແຕ່ 100 ປາຍພີ່ນ້ອງ. ບ່າວຄອນຊິມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ແລະກະຮັບຊົມນຳກັນພີ່ນ້ອງເອີຍ. ມາພີ່ນ້ອງ ຕອນນີ້ບ່າວຄອນກະໄດ້ສ້າງບໍ່ໃໝ່ເນາະ ສ້າງໜອງໃໝ່ພີ່ນ້ອງ ເພາະວ່າໜອງຕອນນັ້ນແມ່ນມັນເລິກໂພດພີ່ນ້ອງເອີຍ ມັນເລິກ ໜ້າຈະແມ່ນມັນເລິກຫັ້ນແຫຼະ ທີ່ວ່າມັນຕາຍໝົດພີ່ນ້ອງເອີຍ. ແລະບ່າວຄອນກະສ້າງໃໝ່ເນາະ ເພາະວ່າສ້າງແບບຕື້ນໆດີພີ່ນ້ອງເອີຍ. ຫຼາຍຄົນກະຄອມເມັນບອກບ່າວຄອນວ່າ ໂອ້ຍ ເຈົ້າບໍ່ຕ້ອງເຮັດນ້ຳເລິກຫຼາຍ ແລ້ວກະບໍ່ຕ້ອງເຮັດພື້ນທີ່ກວ້າງຫຼາຍພີ່ນ້ອງ. ບ່າວຄອນກະເລີຍເອົາມາສ້າງຕາມຄຳແນະນຳຂອງທຸກໆຄົນເນາະ. ບ່າວຄອນເຮັດຕື້ນໆດີພີ່ນ້ອງ ແລ້ວກະເຮັດພື້ນທີ່ ບ່າວຄອນຊິເຮັດແຄບໆເອົາເນາະ. ບ່າວຄອນຊິສັ່ງມາອີກປະມານ 200 ໂຕພີ່ນ້ອງເອີຍ ເພາະວ່າໂຕນັ້ນມັນໜ້ອຍໂພດເນາະ ຍັງເຫຼືອ 100 ປາຍພີ່ນ້ອງ. ກົບ 390 ແຕ່ວ່າຕາຍໝົດພີ່ນ້ອງເອີຍ ຍັງເຫຼືອ 100 ປາຍເອງ. ເບິ່ງນະ ໂຕທີ່ວ່າບໍ່ຕາຍກະໃຫຍ່ພີ່ນ້ອງເອີຍ ເລີ່ມໃຫຍ່ໝົດແລ້ວພີ່ນ້ອງ. ເບິ່ງນະ ມາພີ່ນ້ອງ ບ່າວຄອນຊິເອົາຫົວອາຫານໃຫ້ກົບເນາະ. ວິທີໃຫ້ຫົວອາຫານກົບຂອງບ່າວຄອນກະແບບນີ້ເລີຍພີ່ນ້ອງ ນີ້ ເຫັນບໍ່ ຈະຫວ່ານລົງແບບນີ້ເລີຍ ກິນເລີຍພີ່ນ້ອງ ກົບກະກິນເລີຍ. ແຕ່ບໍ່ຮູ້ວ່າໃຫ້ຖືກຫຼືຜິດພີ່ນ້ອງ ບໍ່ຮູ້ເນາະ ເພາະວ່າໃຫ້ຢູ່ເທິງນ້ຳແມ່ນກົບມັນຂຶ້ນບໍ່ໄດ້ພີ່ນ້ອງເອີຍ. ບ່າວຄອນເຮັດສູງໂພດແລ້ວເບິ່ງນະ ດອງຂຶ້ນກະບໍ່ວິດຊ້ຳນະ ຈຳເປັນຕ້ອງໄດ້ໃຫ້ຕາມມັນຢູ່ເລີຍພີ່ນ້ອງເອີຍ. ມັນຢູ່ແຖວໃດຫວ່ານແຖວນັ້ນເລີຍພີ່ນ້ອງ ຈະຫວ່ານແບບນີ້ເລີຍເນາະ. ນີ້ເດ້ ກິນເລີຍ ຖ້າວ່າມັນກິນບໍ່ໝົດ ມັນກະຊິເນົ່າພີ່ນ້ອງເອີຍ. ໃຫ້ຢູ່ນຳນີ້ ປະມານນີ້ເລີຍພີ່ນ້ອງເອີຍ. ຫວ່ານລົງໄປກະພາກັນກິນເລີຍພີ່ນ້ອງ ເພາະວ່າມັນໃຫຍ່ແລ້ວເນາະ ມັນໜ້າຈະບໍ່ຕາຍແລ້ວສ່ຳນີ້ພີ່ນ້ອງ. ໂຕຕາຍແມ່ນໂຕທີ່ວ່າບໍ່ກິນຫົວອາຫານພີ່ນ້ອງ ຫຼືວ່າບ່າວຄອນຫວ່ານຫົວອາຫານລົງນ້ຳເນາະ ມັນບໍ່ຢາກກິນບໍ່ ຫຼືວ່າແນວໃດ. 300 ປາຍ ໃກ້ຊິຮອດ 400 390 ພີ່ນ້ອງ ແຕ່ວ່າເຫຼືອແຕ່ 100 ປາຍເອງ. ຕາຍພີ່ນ້ອງເອີຍ ເຮັດຜິດກະຕິກາຂອງມັນ ເຮັດເລິກໂພດພີ່ນ້ອງ. ເບິ່ງນັ້ນ ຈົນຂຶ້ນບໍ່ໄດ້ຊ້ຳ ເສຍດາຍກົບພີ່ນ້ອງເອີຍ ເສຍເງິນລ້າໆເນາະ. ດຽວນີ້ບ່າວຄອນກະສ້າງບໍ່ໃໝ່ເນາະ ແຕ່ບໍ່ຮູ້ວ່າຊິໄດ້ສັ່ງມາຫຼືບໍ່ພີ່ນ້ອງ ເພາະວ່າເງິນກະບໍ່ຄ່ອຍໄດ້ຄົບປານໃດ ເຮັດເຜື່ອໄວ້ພີ່ນ້ອງ ຖ້າວ່າມີເງິນກະຊິສັ່ງມາເນາະ. ແຕ່ຖ້າວ່າວິດເດືອນນີ້ ເຂົາເຈົ້າກະຊິຂາຍລາຄາກົບຕ່າງຂຶ້ນອີກໜ້ອຍໜຶ່ງພີ່ນ້ອງ ເພາະວ່າໂຕນີ້ແມ່ນ ຊຸດນີ້ແມ່ນບ່າວຄອນຊື້ໂຕລະ 1000 ພີ່ນ້ອງ ເພາະວ່າມັນຍັງບໍ່ໃຫຍ່ພີ່ນ້ອງເອີຍ. ຖ້າວ່າໃຫຍ່ກະປະມານ 2000 ນີ້ແຫຼະ 2000 3000 ນີ້ແຫຼະພີ່ນ້ອງເອີຍ. ແຕ່ບ່າວຄອນກະຟ້າວຫາເງິນເນາະ ໃຫ້ທັນຕອນໂຕລະ 1000 ກີບນີ້ພີ່ນ້ອງ. ຖ້າວ່າໂຕ 2000 ແມ່ນໜ້າຈະບໍ່ມີຫຼາຍເນາະ ຖ້າວ່າ 300,000 ນີ້ກະປະມານ 100 ປາຍ 150 ໂຕລະ 1000 ແມ່ນ 300,000 ກະ 300 ພີ່ນ້ອງ. ໃຫຍ່ແລ້ວໂຕນີ້ພີ່ນ້ອງ ກິນຫົວອາຫານຫຼາຍຕຸ້ຍພີ່ນ້ອງ. ບາງທີກະກົບຕາຍກະຍ້ອນວ່າບ່າວກອນເອົາຫົວອາຫານຖິ້ມລົງໃນນ້ຳນີ້ແຫຼະພີ່ນ້ອງເອີຍ ບາງທີກະເນາະ ເພາະວ່າມັນກິນບໍ່ໄດ້ເດ້. ບາງທີໂຕທີ່ວ່າເມື່ອຍລອຍນ້ຳແລ້ວກະຕ້ອງມາຫາຫົວອາຫານກິນອີກ ກະບໍ່ກິນດີກວ່າພີ່ນ້ອງເອີຍ. ບາງທີກະຕາຍຍ້ອນໂຕນີ້ກະມີເນາະ ເພາະວ່າບ່າວກອນເຮັດອ່າງມັນເລິກເດ້ ແລ້ວກະມັນຂຶ້ນບໍ່ໄດ້ ຂຶ້ນບໍ່ໄດ້ກະມີແຕ່ລອຍນ້ຳພີ່ນ້ອງ ມີແຕ່ລອຍນ້ຳ ແລ້ວກະຍັງຊິຫາກິນຫົວອາຫານອີກ ບາງທີກະ ໂອ້ຍ ຕາຍຍ້ອນກິນຫົວອາຫານບໍ່ໄດ້ນີ້ແຫຼະພີ່ນ້ອງເອີຍ. ຕາຍກະຫຼາຍໂຕອີ່ຫຼີພີ່ນ້ອງ ປະມານ 200 ພຸ້ນຕາຍກະ ໂຕທີ່ເຫຼືອກະຍັງ 150 ແຕ່ກະໃຫຍ່ແລ້ວພີ່ນ້ອງເອີຍ ໃຫຍ່ແລ້ວເນາະ ກິນຫົວອາຫານໄດ້ແລ້ວ. ດຽວນີ້ບ່າວກອນກະໃສ່ນ້ຳບໍ່ຫຼາຍພີ່ນ້ອງ ບ່າວກອນຫາກະປ່ຽນນ້ຳໃໝ່ໆເນາະ ປ່ຽນເມື່ອວານນີ້ພີ່ນ້ອງ ນ້ຳກະເລີຍຂຸ່ນແດ່ໜ້ອຍໜຶ່ງ. ບ່າວກອນເຮັດອ່າງ ເຮັດບໍ່ເລິກໆ ແຕ່ວ່າບ່າວກອນບໍ່ໄດ້ເຮັດບ່ອນລະບາຍນ້ຳພີ່ນ້ອງ ບໍ່ມີບ່ອນລະບາຍນ້ຳເນາະ ກະເລີຍໄດ້ສະເອົາ ຄິດບໍ່ທັນພີ່ນ້ອງ ມືໃໝ່ພີ່ນ້ອງເອີຍ. ຖ້າວ່າຢາກປ່ຽນນ້ຳກະຕ້ອງໄດ້ສະເອົາທຸກມື້ພີ່ນ້ອງ. ສະນ້ຳລຽບຮ້ອຍແລ້ວກະ ຖ້າຢາກໄດ້ນ້ຳໃໝ່ກະຕ້ອງໄປຕັກເອົາຢູ່ໜອງພຸ້ນພີ່ນ້ອງ ພຸ້ນ ຢູ່ພຸ້ນ ເພາະວ່າບໍ່ມີນ້ຳພີ່ນ້ອງເອີຍ. ບ່າວກອນກະເລີຍໃສ່ບໍ່ຫຼາຍເນາະ ຖ້າວ່າໃສ່ເຕັມອັນນີ້ ໂອ້ ບໍ່ໄຫວພີ່ນ້ອງ. ຖ້າກົບຢາກກິນຫົວອາຫານກະປະມານນີ້ແຫຼະພີ່ນ້ອງ ໂດດລົງໄປກິນເອົາຢູ່ນ້ຳນີ້ແຫຼະ ເພາະວ່າຫວ່ານແຖວນ້ຳພີ່ນ້ອງ. ເລີ່ມໃຫຍ່ແລ້ວພີ່ນ້ອງ. ຖ້າວ່າບ່າວກອນເຮັດອ່າງເລິກແບບນີ້ພີ່ນ້ອງ ແຕ່ວ່າໃສ່ນ້ຳເຕັມເນາະ ໃຫ້ມັນພຽງເທິງນີ້ ຖືວ່າມັນຂຶ້ນເທິງໄດ້ ຖືວ່າບໍ່ຕາຍພີ່ນ້ອງເອີຍ. ຊ່ວງເອົາມາທຳອິດແມ່ນ ບ່າວກອນໃສ່ນ້ຳແບບວ່າປະມານ 50 ເປີເຊັນພີ່ນ້ອງ ປະມານ 50 ເປີເຊັນນີ້ແຫຼະ ບ່າວກອນໃສ່ເນາະ ຂຶ້ນເທິງກະບໍ່ໄດ້ ມີແຕ່ຢູ່ໃນນ້ຳພີ່ນ້ອງເອີຍ. ບໍ່ມີບ່ອນຈັບ ບໍ່ມີບ່ອນຈອງ ກະເລີຍຕາຍພີ່ນ້ອງ. ບາງໂຕກະຂຶ້ນໄດ້ ຢຽບຫົວກັນຂຶ້ນພຸ້ນ ມັນໄປຕາຍຢູ່ແຈພຸ້ນພີ່ນ້ອງເອີຍ ກອງໆຢູ່ພຸ້ນ ແຈກົກໄມ້ພຸ້ນເນາະ. ຖ້າວ່າໃສ່ນ້ຳເຕັມນີ້ ຖືວ່າບໍ່ຕາຍ ແຕ່ວ່າບ່າວກອນບໍ່ໄຫວພີ່ນ້ອງ ເຕັມອັນນີ້ກະ ໂອ້ ຂົນນ້ຳມາຈັກເທົ່າໃດຄຸ ຈັກເທົ່າໃດກະຕິກພີ່ນ້ອງ ກະເລີຍໃສ່ໜ້ອຍດຽວເນາະ ແຕ່ວ່າຝົນຕົກອີກ ກະເລີຍຫຼາຍໜ້ອຍໜຶ່ງພີ່ນ້ອງ ພໍດີເຮັດໃຫ້ກົບຕາຍ. ມີຫຼາຍຄົນບອກພີ່ນ້ອງເອີຍ ເຂົາເຈົ້າວ່າ ຖ້າວ່າກົບໃຫຍ່ນີ້ແມ່ນ ມັນຈະປີນຂຶ້ນ ມັນຈະປີນຂຶ້ນໄດ້ພີ່ນ້ອງ ແບບນີ້ນະ ແຍງແບບນີ້ມັນຈະປີນຂຶ້ນໄດ້ ແມ່ນແທ້ບໍ່ພີ່ນ້ອງບໍ່? ບ່າວຄອນບໍ່ຮູ້ພີ່ນ້ອງເອີຍ. ຖ້າວ່າມັນປີນຂຶ້ນໄດ້ນີ້ ຕ້ອງໄດ້ຊື້ແຍງມາອີກແຫຼະພີ່ນ້ອງ ມາມຸງອີກຊັ້ນໜຶ່ງເນາະ. ໂຕນີ້ເລີ່ມໃຫຍ່ແລ້ວພີ່ນ້ອງນີ້. ມີຄົນ ຫຼາຍຄົນເຂົາບອກວ່າ ກົບມັນຈະກິນກັນເອງໃນຍາມຝົນຕົກພີ່ນ້ອງ. ຖ້າວ່າຝົນຕົກ ມັນຈະກິນໝູ່ເອງເນາະ. ໂຕນ້ອຍມັນຈະກິນ ໂຕໃຫຍ່ກິນໂຕນ້ອຍພີ່ນ້ອງ. ຖ້າວ່າຝົນຕົກນີ້ ມັນແມ່ນແທ້ຫຼືບໍ່ພີ່ນ້ອງເອີຍ? ບາງຄົນກໍບໍ່ຮູ້ເນາະ ຍັງບໍ່ເຄີຍລ້ຽງກົບ ຫາກະລ້ຽງຄັ້ງແລກພີ່ນ້ອງ ຫາກະລ້ຽງຄັ້ງແລກ.